ເອົາເງິນໄວ້ໃຊ້ຈ່າຍ. ນ້ອງອິນບໍ່ໄດ້ໄປທະເລນຳຫວາ? ຫຼາຍຄົນຖາມ ອິນເອີຍ. ແລ້ວກໍຫຼາຍຄົນຄອມເມັນເນາະ ຄືບໍ່ເຫັນເອື້ອຍອິນເນາະ. ຕັ້ງແຕ່ມື້ແລ້ວງານເຊຣຳມື້ນັ້ນ ມັນກໍເປັນໄຂ້ໜັກແຮງ ກ້ອຍກໍເລີຍບໍ່ໄດ້ຖ່າຍຄລິບນຳ ເພາະຢ້ານຕິດຫວັດເນາະ. ນ້ອງອິນກໍເຈີບັນຫາດຽວກັນເນາະ ກໍຄືມັນຍາກບ່ອນພາສປອດເນາະ. ບໍ່ໄດ້ໄປທ່ຽວ ແຕ່ວ່າເອົາເງິນໄວ້ໃຊ້ຈ່າຍ ເອົາເງິນໄວ້ໃຊ້ຈ່າຍຢູ່ເຮືອນ ແລ້ວກະໄລຟ໌ສົດຄືເກົ່າ. ບໍ່ໄດ້ໄປລອບນີ້ກໍຍັງລອບໜ້າ. ກໍຄືຍາກກັບພາດແຮງ ອາຍຸສ່ຳນີ້ຫັ້ນນະທຸກຄົນ ແລ້ວໄປເຮັດພາສປອດນະ ໂອ້ຍ ຕ້ອງມີແມ່ປະກັນ ພໍ່ປະກັນມາເຮັດນຳ. ແລ້ວບັດນີ້ເຂົາບັດຢູ່ໄກເນາະ ແລ້ວບັດທີນີ້ບັດກ່ອນທີ່ຈະຂ້າມໄດ້ ບັດນີ້ຄືຢ່າງພັກວ່າຈະພານ້ອງນ້ຳຂ້າມໄປໄດ້ກະບໍ່ແມ່ນງ່າຍ ຕ້ອງຫອບແມ່ເຖົ້າໄປນຳ ຫຼືວ່າຫອບພໍ່ເຖົ້າໄປນຳ. ມັນຕ້ອງມີຄົນຢູ່ໃນສຳມະໂນຄົວດຽວກັນ ໄປກັບອ້າຍມັນໄດ້ ຫຼືໄປກັບແມ່ມັນໄດ້ ໄປກັບພໍ່ມັນໄດ້ຈັ່ງຊີ້ນະ. ຫຍຸ້ງຍາກຊະເຫຼືອເກີນ ເຮັດໃບມອບສິດຫັ້ນນະ ຄືນ້ອງນ້ຳໄປມອບສິດໄປອີກກໍບໍ່ຜ່ານ. ເຂົາວ່າໄວສ່ຳນີ້ຈະເຂັ້ມງວດໜ້ອຍໜຶ່ງໃນການຂ້າມດ່ານ ຫຼືໃນການຜ່ານດ່ານຫັ້ນນະ. ເຮົາກໍເຂົ້າໃຈກົດທີ່ເພິ່ນແຈ້ງເຮົາຫັ້ນນະທຸກຄົນ. ເຊິ່ງກໍເລີຍວ່າ ຖ້າມັນຊ່ວງນີ້ມັນຍາກ ເຮົາກໍງົດກ່ອນ. ແຕ່ວ່າຄືຖ້າອາຍຸຫຼາຍຂຶ້ນກວ່ານີ້ອີກນະ ກໍຄືໄປໄດ້ ໂດຍທີ່ບໍ່ໄດ້ມີແບບພໍ່ ຫຼືບໍ່ມີແມ່ຈັ່ງຊີ້ນະ ເພາະອາຍຸສ່ຳນີ້ນີ້ຄ່ອນຂ້າງຍາກຫັ້ນນະທຸກຄົນ. ເພາະສະນັ້ນກໍບໍ່ເປັນຫຍັງ ລອບນີ້ບໍ່ໄດ້ໄປ ຍັງລອບໜ້າ ຍັງອີກຫຼາຍລອບ ເພາະວ່າກ້ອຍເປັນຄົນທີ່ມັກທ່ຽວຢູ່ແລ້ວ ມັກໄປຢູ່ແລ້ວ. ບ່ອນໃດງາມ ບ່ອນໃດເປັນຕາທ່ຽວ ເປັນຕາໄປຈັ່ງຊີ້ເນາະ ກ້ອຍກໍຢາກພາທຸກຄົນໄປທ່ຽວເວລາພັກຜ່ອນເນາະ. ນີ້ແຫຼະທຸກຄົນ ສາເຫດທີ່ບໍ່ເຫັນນ້ອງອິນ 2-4 ມື້ເນາະ ເປັນໄຂ້ ໄຂ້ແຮງ ໄຂ້ໜັກ ກ້ອຍເລີຍບໍ່ຢາກຖ່າຍຄລິບນຳ ຢ້ານເປັນໄຂ້ຫັ້ນນະ. ຕອນນີ້ກໍຍັງເປັນຫວັດຢູ່ ຕອນນີ້ກໍຍັງແບບຊ່ວງໆລະ ເລີ່ມດີຂຶ້ນແລ້ວເນາະ. ແຕ່ວ່າຈະມາຕາມຫາສຳລັບຜູ້ຍິງທີ່ມີມົດລູກເດີ ຟັງເດີພີ່ນ້ອງເດີ. ຕົກຂ່າວລົງຂ່າວຊຳເຮື້ອເຮື້ອຣັງ ກີເໝັນກີເນົ່າ ຊ່ວງລ່າງພັງ ປ່ຽນຜູ້ຊາຍຕະຫຼອດ ຊ່ວງລ່າງພັງ ຊ່ວງລ່າງເນົ່າ. ເວລາມີກິດຈະກຳ ມີສຽງຕົດ ສຽງປຣູດ ສຽງປາດອອກມາ ພີ່ນ້ອງເອີຍ ມັນບໍ່ໄດ້ເດ້. ປະຈຳເດືອນມາບາດໃດເຈັບທ້ອງນ້ອຍ ມານ້ອຍກະປິດກະປອຍ. ແລະຫຼາຍຄົນຖາມວ່າ ຕອນເປັນປະຈຳເດືອນກິນໄດ້ເລີຍບໍ່? ກິນໂລດພີ່ນ້ອງ ໃຫ້ມັນຂັບໄລ່ສິ່ງອັນນ່າ ທີ່ມັນເປື້ອນ ທີ່ມັນເນົ່າຢູ່ຂ້າງໃນອອກໃຫ້ເບິດເນາະ ໂຕນີ້ເລີຍເດີ. ແລະທີ່ສຳຄັນແມ່ຫຼັງຄອດກິນໄດ້ເລີຍເນາະ ຂັບນ້ຳຂັບປາອອກພ້ອມ ແລະຍົກກະຊັບມົດລູກໃຫ້ໄດ້ເຂົ້າອູໄດ້ໄວ. ສອງເມັດກ່ອນນອນ ເຫັນຜົນໄດ້ໄວ ດູດຊຶມໄດ້ດີ. ບອກເລີຍທຸກ 108 ບັນຫາຂອງຜູ້ຍິງ ລ້າງລາຊະນີຮອຍນີ້ຂ້າເຊື້ອລາ. ເຈົ້າບໍ່ລ້າງໂຕນີ້ ເຈົ້າພາດທີ່ສຸດ. ກ່ອນຈະແຈະຈິງແກຣດກັນກໍລ້າງ ແຈະຈິງແກຣດກັນກໍລ້າງເດີ ເພາະຈະບໍ່ຕິດເຊື້ອລາ ຈະບໍ່ເປັນຕົກຂາວ. ຜູ້ຍິງ ຜູ້ຊາຍ ຜູ້ນ້ອຍ ຜູ້ເຖົ້າ ແມ່ຖືພາລ້າງໄດ້ເລີຍ. ເຊັດນີ້ຄືໂຄດຈຶ້ງ ກິນຫຼາຍແລ້ວບໍ່ຂີ້ ກິນໜ້ອຍກໍບໍ່ຖ່າຍ ເຮັດຈັ່ງໃດ? ບໍ່ຢາກເປັນອຶ່ງໄຂ່ ບໍ່ຢາກເປັນໝູສາມຊັ້ນ ຕົ້ມເລີຍເດີ ຊາຕົ້ມມາດາມກ້ອຍ. ຖົງໜຶ່ງມີແຕ່ 75,000 ກີບ ຫ້າຖົງ ແຮ່ງໄດ້ລາຄາຖືກ ແລະທີ່ສຳຄັນຂັບລ້າງລຳໄສ້ພ້ອມ ດີຕໍ່ການເປັນລິດສີດວງພ້ອມ ເປັນສະໝຸນໄພໄທແທ້ 100% ແຊບອີກເດີພີ່ນ້ອງເດີ. ບາງຄົນຖົງໜຶ່ງຫາຍໄປຫ້າ ຫາຍໄປສາມ ຫາຍໄປສີ່ ກໍຄືຖົງນີ້ເລີຍເດ້. ກໍຄືສະຫຼຸບແລ້ວກໍຄືນ້ອງອິນບໍ່ໄດ້ໄປເນາະ ກໍຄືໄດ້ຢູ່ບ້ານ ນ້ອງອິນ ນ້ອງມ່ອນ ນ້ອງເຣນູບໍ່ໄດ້ໄປມື້ອື່ນເນາະ. ກໍຄືມື້ອື່ນກໍຈະມີໃຜແດ່ໄປ ຍ້ອນໄຊເບຍ ນ້ອງນ້ຳ ນ້ອງມິນຕາ ແລ້ວກະຄອບຄົວນ້ຳຟ້າ ນ້ຳຟ້າກໍໄປມື້ອື່ນເນາະ. ບໍ່ໄດ້ໄປລອບນີ້ກໍຍັງລອບໜ້າເດີ. ເພາະວ່າພະຍາຍາມທີ່ຈະແລ່ນເອກະສານໃຫ້ ໂອ້ຍ ເຈັບເສັ້ນ ເຈັບເສັ້ນ ເຈັບເສັ້ນອີ່ຫຼີທຸກຄົນ.